ສະບາຍດີ ມາພົບກັບຊ່ອງ Family Production. ຫ່າງຫາຍໄປດົນເນາະ ຍ້ອນຕິດພາລະກິດ ໄປຢູ່ປ່າຢູ່ພູພຸ້ນແຫຼະ ລູກຫຼານກໍໄປໂຮງຮ່ຳໂຮງຮຽນ. ມື້ນີ້ຊິມາເລົ່າເລື່ອງຂອງຜູ້ຊາຍຄົນໜຶ່ງເວົ້າໃຫ້ຟັງເນາະ. ຜູ້ຊາຍຄົນນັ້ນມີລູກມີເມຍ 5 ປີຫຼັງເດີ 5 ປີຫຼັງເດີ ລືມບອກ ໄປຕິດສາວນັກຮຽນ 5 ປີຫຼັງຕິດສາວນັກຮຽນ. ໂອ້ ຄັກໄດ໋ ຕິດສາວນັກຮຽນ ເປັນວ່າລືມລູກລືມເມຍພຸ້ນແຫຼະ ແຕ່ບໍ່ໄດ້ປະເດ້ເນາະ ລືມລູກລືມເມຍ. ໂອ້ ວ່າບໍ່ໄດ້ແລ້ວກໍ ຄ່າເທີມຄ່າຮຽນນີ້ກໍຈ່າຍແລ້ວເນາະ ຈ່າຍແລ້ວ. ໄປ ໂອ້ ຄິດຍາກບ່ອນຢູ່ບ່ອນເຊົາ ຊື້ໃຫ້ ວ່າຊັ້ນຊະ. ຜູ້ຊາຍຄົນນີ້ຈົກຊື້ໃຫ້ ວ່າຊັ້ນ ຊື້ໃຫ້ເຮືອນຫຼັງໜຶ່ງ ລາຄາປະມານ 50 ລ້ານເລີຍ ທັງໝົດທັງມວນເນາະ. ເຮືອນຫຼັງກໍບໍ່ໃຫຍ່ດອກ ໂອ້ຍ ທຳເລກໍບໍ່ໄດ້ດີເນາະ ຖືວ່າໄປຊື້ ຊື້ແລ້ວກໍເອົາຜູ້ສາວໄປຫັ້ນແຫຼະ ກໍແອບຢູ່ແອບກິນຫັ້ນແຫຼະ. ຫຼັງຈາກຜູ້ສາວນັ້ນຮຽນຈົບປັບ ຮຽນຈົບປັບ ມີວຽກມີງານແລ້ວແຫຼະເນາະ. ໂອ້ 5 ປີກໍດົນສົມຄວນເລີຍ. ສາວມາສາລະພາບວ່າ ໂອ້ ຂ້ອຍຢາກໄດ້ຜົວເປັນຕົນເປັນໂຕ ລັກຢູ່ລັກກິນບໍ່ແຊບ. ອັນນີ້ກໍສະດຸ້ງຕື່ນເລີຍ ໂອ້ ຄັນວ່າຢ່າງນັ້ນນະ ເປັນໄປບໍ່ໄດ້ ຂ້ອຍກໍມີລູກມີເມຍລະ ວ່າຊັ້ນຊະ. ແລ້ວຜູ້ສາວກໍເລີກລາດຽວນີ້ເຖາະ ວ່າຊັ້ນເດ. ອັນນີ້ກໍເລີກລາກັນເນາະ ແລ້ວແຕ່ບຸນແຕ່ກຳ ເຈົ້າກໍໄປທາງໜ້າ ແຕ່ວ່າຂ້ອຍຊື້ໃຫ້ ຂ້ອຍຊິເອົາຄືນ. ຜູ້ສາວກໍໂອເຄ ໄດ້ ບໍ່ມີບັນຫາຫຍັງ. ຈາກນັ້ນຜູ້ຊາຍຄົນນັ້ນກັບໄປຫາເມຍເລີຍເນາະ ກັບໄປຫາເມຍ ບໍ່ໄຫວລະ ບໍ່ໄຫວແລ້ວກໍສາລະພາບກັບເມຍວ່າ ເມຍເອີຍເນາະ ຜິດພາດລະ ຜິດພາດຫຼາຍລະ. ແລ້ວເມຍກໍຖາມ ເອົ້າ ເຮັດຫຍັງພໍ່ໂຕ ຜິດພາດເລື່ອງຫຍັງ ວ່າຊັ້ນເດ. ຜົວກໍເລົ່າໄດ້ຊັ້ນ ໂອ້ 5 ປີຫຼັງ ຖືວ່າຂ້ອຍຕິດຜູ້ສາວ ວ່າຊັ້ນເດ. ຕິດຜູ້ສາວກໍຖືວ່າຕິດຫຼວງຫຼາຍວ່າຊັ້ນ 5 ປີຫຼັງພຸ້ນແຫຼະ 5 ປີ ຈົນຮອດທຸກມື້ນີ້ແຫຼະ ຫາກໍເຊົາສອງສາມມື້ນີ້ ວ່າຊັ້ນເດ. ອ້າວ ເມຍກໍສະດຸ້ງຕື່ນເລີຍ ອ້າວ ຫວາ ແນວນັ້ນແທ້ບໍ່ ວ່າຊັ້ນເດ. ແລ້ວຜົວກໍເລົ່າລາຍລະອຽດເລີຍເນາະ ໂອ້ ຊື້ເຮືອນລະແມ່ນ 50 ລ້ານ ຊື້ໂທລະສັບ ຄ່າຖອກຄ່າເທີມນີ້ ຂ້ອຍຊິໝົດເງິນນຳຜູ້ນັ້ນປະມານ 70 ລ້ານ. ສີໜ້າເມຍນີ້ແມ່ນຕຶງຄຽດໄດ໋ບັດນີ້ ໂອ້ຍ ເມຍວ່າ ປາດ ຕຶງຄຽດໄດ໋ ສີໜ້າເມຍຕຶງຄຽດ. ແບບວ່າເງິນ 60-70 ລ້ານເອົາມາໃຊ້ຄອບຄົວກໍຫຼາຍເນາະ ເມຍກໍຄິດ. ແຕ່ວ່າຕອນນີ້ໄດ້ເຊົາກັບຜູ້ນັ້ນແລ້ວວ່າຊັ້ນເດ ເຊົາກັບເມຍ ເຊົາຂາດແລ້ວວ່າຊັ້ນເດ. ແຕ່ຂ້ອຍຊິຂາຍເຮືອນຫຼັງທີ່ຂ້ອຍຊື້ໄວ້ຫັ້ນແຫຼະວ່າ ເຂົາໃຫ້ແລ້ວ 400 ລ້ານ ວ່າຊັ້ນເດ. 400 ລ້ານ ຈະວ່າເປັນຂາຍບໍ່? ໄອ້ເມຍກໍສະດຸ້ງປຶບ ໂອ້ຍເນາະ ໄອ້ເມຍກໍວ່າ ໂອ້ຍເນາະ ເຈົ້າເຮັດຫຍັງກໍບໍ່ຄິດຮອດໜ້າລູກໜ້າເມຍ ບໍ່ຄິດຮອດຢ້າວຮອດເຮືອນເນາະ ວ່າຊັ້ນເດ. ເຈົ້າເຮັດແນວນັ້ນມັນບໍ່ເປັນ ວ່າຊັ້ນເດ. ເຈົ້າຊິລົງທຶນຫຍັງກໍຕ້ອງປຶກສາແມ້ ວ່າຊັ້ນເດ. ຄັນຖ້າເຈົ້າເອົາສອງຄົນນະ ມັນກໍໄດ້ 800 ລ້ານແລ້ວບໍ່? ລູກເມຍກໍສະບາຍຊັ້ນລະບໍ່? ມື້ໜ້າລົງທຶນກໍຕ້ອງປຶກສາ. ໄອ້ຜົວກໍຍິ້ມເດ້ບັດນີ້ ໂອ້ຍເນາະ ແທນທີ່ຊິຖືກເມຍຮ້າຍ ມາເມຍໃຫ້ປຶກສາ. ໝົດເທົ່ານີ້ເລື່ອງຜູ້ນີ້ນະ. ແຕ່ວ່າລົງທຶນປະເພດນີ້ມີຄວາມສ່ຽງຫຼາຍເດ້ເນາະ ຄວາມສ່ຽງຫຼາຍ ສ່ຽງຊີວິດລອດບໍ່? Okay, yeah.